ໃນວັນທີ 30 ເມສາ ປີ 1975 ຖືວ່າເປັນເຫດການທາງປະຫວັດສາດອັນສຳຄັນຂອງປະເທດຫວຽດນາມ ເມື່ອສາມາດຂັບໄລ່ຈັກກະພັດຜູ້ຮຸກຮານ ເປັນມື້ປົດປ່ອຍພາກໃຕ້ ແລະ ທ້ອນໂຮມປະເທດໃຫ້ເປັນເອກະພາບ. ມື້ນີ້ຍັງຖືວ່າເປັນປະຫວັດສາດຂອງນ້ຳໃຈຮ່ວມສຳພັນສູ້ຮົບແບບພິເສດລາວ-ຫວຽດນາມ ຄົບຮອບ 50 ປີ. ຍາມໃດສອງປະເທດກໍໄດ້ຄຽງບ່າຄຽງໄຫຼ່ກັນ, ຮ່ວມທຸກ, ຮ່ວມສຸກ, ມ່ວນຊື່ນ ແລະ ໂສກເສົ້ານຳກັນ. ເຫດການປະຫວັດສາດວັນທີ 30 ເມສາ ປີ 1975 ວັນປົດປ່ອຍພາກໃຕ້, ທ້ອນໂຮມປະເທດຫວຽດນາມເປັນເອກະພາບ ແລະ ວັນທີ 2 ທັນວາ ປີ 1975 ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືເປັນຂີດໝາຍສຳຄັນທາງປະຫວັດສາດຂອງນ້ຳໃຈຮ່ວມສຳພັນສູ້ຮົບແບບພິເສດລາວ-ຫວຽດນາມ ຕ້ານຈັກກະພັດຜູ້ຮຸກຮານ, ພາໃຫ້ສອງປະເທດກ້າວເຂົ້າສູ່ບາດກ້າວໃໝ່, ບາດກ້າວແຫ່ງຄວາມເປັນເອກະລາດ ແລະ ເດີນຕາມລະບອບສັງຄົມນິຍົມ. ນີ້ແມ່ນຜົນສຳເລັດອັນຍິ່ງໃຫຍ່ຂອງພາລະກິດແຫ່ງການປົດປ່ອຍຊາດຂອງສອງພັກ, ສອງລັດ, ລາວ-ຫວຽດນາມເວົ້າສະເພາະ, ເວົ້າລວມແມ່ນຮ່ວມສຳພັນສູ້ຮົບແບບພິເສດລາວ-ຫວຽດນາມ. ໄຊຊະນະທີ 30 ເມສາ 1975 ພາກໃຕ້ຫວຽດນາມໄດ້ສົ່ງຜົນສະທ້ອນ ແລະ ທ່ວງທ່າອັນດີໃຫ້ແກ່ການປະຕິວັດລາວ. ໄປພ້ອມກັບໄຊຊະນະພາກໃຕ້ຫວຽດນາມນັ້ນ ແລະ ພັກປະຊາຊົນປະຕິວັດລາວໄດ້ນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າລຸກຂຶ້ນຍຶດອຳນາດໃນທົ່ວປະເທດເນາະ, ຍຶດອຳນາດໃນທົ່ວປະເທດ. ເອີ້ນວ່າຖືເອົາໂອກາດນີ້, ໂອກາດດີພັນປີມີເທື່ອໜຶ່ງ ແລະ ນຳພາກຳລັງປະກອບອາວຸດ ແລະ ປະຊາຊົນລາວລຸກຂຶ້ນຍຶດອຳນາດ ແລະ ກໍໄດ້ປະກາດເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ນີ້ແມ່ນພາບຂອງນາຍ ແລະ ພົນທະຫານກອງທັບປະຊາຊົນລາວ ກຳລັງເຂົ້າຮ່ວມພິທີຊ້ອມເດີນສວນສະໜາມ ສະເຫຼີມສະຫຼອງວັນປົດປ່ອຍພາກໃຕ້, ທ້ອນໂຮມປະເທດຫວຽດນາມເປັນເອກະພາບ ຄົບຮອບ 50 ປີ ທີ່ນະຄອນໂຮຈິມິງ. ການເຂົ້າຮ່ວມຂອງກອງກຳລັງສວນສະໜາມຂອງກອງທັບປະຊາຊົນລາວ ທີ່ຈະສະແດງໃນພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ກໍຄືວັນໂຮມປະເທດຊາດຫວຽດນາມຄົບຮອບ 50 ປີ ຕາມການເຊື້ອເຊີນຂອງຝ່າຍຫວຽດນາມ. ອັນນີ້ຖືວ່າມັນສະແດງເຖິງການຮ່ວມມື ແລະ ມູນເຊື້ອທີ່ມີຊີວິດຊີວາຂອງຄວາມສາມັກຄີຮ່ວມສຳພັນສູ້ຮົບແບບພິເສດ ລະຫວ່າງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ບົນຈິດໃຈເຂົ້າເມັດຫັກຜັກເສັ້ນແບ່ງ, ໃນຊຸມປີຜ່ານມາ, ການນຳຂັ້ນສູງ ແລະ ປະຊາຊົນສອງປະເທດ ໄດ້ເພີ່ມພູນຄູນສ້າງສາຍພົວພັນລາວ-ຫວຽດນາມ ໃຫ້ກາຍເປັນມໍລະດົກອັນລ້ຳຄ່າ, ເປັນສາຍພົວພັນສາກົນທີ່ຫາໄດ້ຍາກໃນທົ່ວໂລກ. ໃນພິທີໂຮມຊຸມນຸມສະເຫຼີມສະຫຼອງວັນປົດປ່ອຍພາກໃຕ້ ແລະ ທ້ອນໂຮມປະເທດຫວຽດນາມຄົບຮອບ 50 ປີ ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ, ທ່ານເອກອັກຄະລັດຖະທູດຫວຽດນາມປະຈຳລາວ ໄດ້ຢືນຢັນໃຫ້ເຫັນເຖິງການປະກອບສ່ວນຂອງປະຊາຊົນລາວບັນດາເຜົ່າ ໃນໄຊຊະນະລະດູບານໃໝ່ປີ 1975 ນັ້ນ. ການຍາດໄດ້ໄຊຊະນະອັນຍິ່ງໃຫຍ່ລະດູບານໃໝ່ປີ 1975 ພັກລັດ ແລະ ປະຊາຊົນຫວຽດນາມບໍ່ມີວັນລືມບຸນຄຸນ ການສະໜັບສະໜູນອັນໃຫຍ່ຫຼວງທາງດ້ານເຫື່ອແຮງ, ວັດຖຸສິ່ງຂອງຈາກບັນດາປະເທດສັງຄົມນິຍົມ, ປະຊາຊົນຜູ້ຮັກຫອມສັນຕິພາບໃນທົ່ວໂລກ, ກໍຄືປະຊາຊົນສາມຊາດອິນດູຈີນ. ພິເສດແມ່ນການສະໜັບສະໜູນຢ່າງຈິງໃຈຂອງພັກ ແລະ ປະຊາຊົນລາວບັນດາເຜົ່າ ຜ່ານນ້ຳໃຈຮ່ວມສຳພັນສູ້ຮົບແບບພິເສດຫວຽດນາມ-ລາວ. ຜ່ານມາ, ການເດີນທາງຢ້ຽມຢາມລະຫວ່າງການນຳຂັ້ນສູງຂອງສອງພັກ, ສອງລັດ ແລະ ອົງການປົກຄອງທ້ອງຖິ່ນ ຖືເປັນການຢັ້ງຢືນໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່ລະຫວ່າງປະຊາຊົນສອງຊາດລາວ-ຫວຽດນາມ ທີ່ໄດ້ຮັບການວາງຮາກຖານໂດຍປະທານ ໂຮຈິມິງ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງທີ່ແສນເຄົາລົບຮັກ ແລະ ໄດ້ຮັບການເພີ່ມພູນຄູນສ້າງຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ ຈາກບັນດາການນຳໃນແຕ່ລະລຸ້ນ ແລະ ພ້ອມຮ່ວມກັນສືບຕໍ່ພັດທະນາສາຍພົວພັນມິດຕະພາບ ຄືດັ່ງຄຳເວົ້າທີ່ວ່າ ຮັກຮ່ວມກັນໝາຍໝັ້ນ, ຫຼາຍສັນພູກໍປີນໄຕ່, ຫຼາຍນ້ຳໃຫຍ່ ແລະ ໂຄກຄ້ອຍ ຂວາງກັ້ນກໍດຸງໄປ. ສອງຊາດລາວຫວຽດໄດ້ ຝັງຄວາມຮັກຢູ່ໃນໃຈ, ຫົງຫາທັງແມ່ຂອງ ບໍ່ເລິກປຸນປານໃດ. ສະພາບການຂອງພາກພື້ນໃນປັດຈຸບັນຈະສືບຕໍ່ມີຄວາມຫຍຸ້ງຍາກສັບສົນ, ຖືວ່າຍາກທີ່ຈະຄາດຄະເນໄດ້ກໍຕາມ, ແຕ່ສາຍພົວພັນມິດຕະພາບອັນຍິ່ງໃຫຍ່ຂອງສອງປະເທດລາວ ແລະ ຫວຽດນາມ ຖືວ່າຍາມໃດກໍໄດ້ຮັບການບູລະນະເພີ່ມພູນຄູນສ້າງ, ເສີມຂະຫຍາຍໃຫ້ດີທີ່ສຸດ. ແລ້ວກໍພ້ອມກັນປົກປັກຮັກສາຄວາມເປັນເອກະລາດ, ສັນຕິພາບ ແລະ ຄວາມໝັ້ນຄົງ, ການພັດທະນາຢ່າງຢັ້ງຢືນຂອງສອງປະເທດໃຫ້ສືບຕໍ່ໄດ້ຮັບການພັດທະນາໄປເລື້ອຍໆ.